ອຳປາແດກຕອນລາວແທ້ ແຊບສະອາດ ຄູ່ຄົວຄົນລາວ. ເຈົ້າ ຕອນນີ້ເຮົາກໍຢູ່ທີ່ຖະໜົນແຖວໄອເຕັກ ລາວໄອເຕັກ ທ່ານຜູ້ຊົມ. ທີ່ເຫັນຢູ່ນີ້ມັນເປັນໂຮງແຮມແມ່ຂອງ ໃກ້ກັບສູນການຄ້າລາວໄອເຕັກ ແລະ ແອດມິນເອງກໍຈະພາທ່ານຜູ້ຊົມຂັບລົດໄປທາງເຂດເສດຖະກິດພິເສດບຶງທາດຫຼວງ ໄປເບິ່ງວ່າໃນຊ່ວງຄ່ຳຄືນຮອດປັດຈຸບັນນີ້ ເຂດເສດຖະກິດພິເສດບຶງທາດຫຼວງ ມີແສງສະຫວ່າງ ມີຄວາມຈົບງາມໜ້ອຍຫຼາຍພຽງໃດ ໄປເບິ່ງນຳກັນເລີຍທ່ານຜູ້ຊົມ. ເຈົ້າ ຢູ່ເບື້ອງຊ້າຍມືນີ້ຖືວ່າເປັນສູນການຄ້າລາວໄອເຕັກ ແລ້ວກະກາຍໄປອີກບໍ່ພໍເທົ່າໃດກໍແມ່ນຈະຮອດບ່ອນທາງສີ່ແຍກໄຟແດງໂພນທັນ. ເຈົ້າ ທ່ານຜູ້ຊົມ ຫຼືວ່າໃນຕອນນີ້ກະຖະໜົນຫຼາຍເສັ້ນຫຼາຍສາຍ ໂດຍສະເພາະແມ່ນຢູ່ທີ່ທາງໃຈກາງ ຫຼືວ່າເມືອງໃນນະຄອນວຽງຈັນ ກະສ່ວນໃຫຍ່ແມ່ນວ່າໄດ້ແຕ້ມເສັ້ນ ຫຼືວ່າຂີດເສັ້ນຢ່າງເນາະ ຖືວ່າກະເບິ່ງແລ້ວກະເຮັດໃຫ້ເຮົາໄດ້ຮັບຮູ້ ແລະກະໄດ້ຂັບລົດໄດ້ຖືກຊ່ອງຢ່າງຊັດເຈນວ່າຊັ້ນຊະ ເພາະວ່າມີເສັ້ນບອກ ຄັນມີເສັ້ນ ຄັນແຕ້ມເສັ້ນ ມັນກະສະດວກສະບາຍໃນການຂັບລົດທ່ານຜູ້ຊົມ ມັນກະຫຼຸດຜ່ອນໃນການເກີດອຸບັດຕິເຫດ ໄປເສັ້ນໃຜເສັ້ນມັນ ເສັ້ນໃດຫ້າມບໍ່ໃຫ້ໄປ ເຮົາກໍຕ້ອງບໍ່ໄປເນາະທ່ານຜູ້ຊົມ. ເຈົ້າ ຕອນນີ້ເຮົາກໍຮອດສີ່ແຍກໄຟແດງບ່ອນໂພນທັນ ເບື້ອງຂວາມືນີ້ກໍເປັນໂພນທັນທ່ານຜູ້ຊົມ ອອກໄປທາງຖະໜົນໂພນທັນ ໂພນທັນ ສາມາດອອກໄປທາງພຸ້ນ ທາງລ້ຽວເຂົ້າໄປທາງຫຍັງກໍ ໂຮງໝໍ 103 ເນາະທ່ານຜູ້ຊົມ ໄປໄດ້. ຄັນວ່າໄປຊື່ນີ້ ເຮົາກໍຈະອອກໄປທາງພຸ້ນແຫຼະ ທາງໜອງໄຮເນາະທ່ານຜູ້ຊົມ ແຕ່ເຮົາຈະອອກມາເບື້ອງຊ້າຍມື ຈະໄປທາງເບື້ອງຊ້າຍມື. ທາງເບື້ອງຊ້າຍມືນີ້ກະນີ້ຄື ແຕ່ນີ້ຕໍ່ໄປເນາະທ່ານຜູ້ຊົມ ກະຖືວ່າຢູ່ໃນເຂດເສດຖະກິດພິເສດບຶງທາດຫຼວງ. ຖະໜົນເສັ້ນນີ້ກະເປັນຖະໜົນທີ່ເພິ່ນຕັດໃໝ່ ໃນສະເພາະໂຄງການ ທີ່ຈິງແລ້ວກະດົນແລ້ວແຫຼະເນາະທ່ານຜູ້ຊົມ ແຕ່ວ່ານີ້ເປັນຖະໜົນໃຫຍ່ວ່າຊັ້ນຊະ ຜ່າ ຊິເອີ້ນວ່າຜ່າໃຈກາງເຂດເສດຖະກິດພິເສດບຶງທາດຫຼວງກໍວ່າໄດ້. ກະເບິ່ງຕຶກອາຄານທ່ານຜູ້ຊົມ ກະຍັງບໍ່ທັນແລ້ວສົມບູນ ເຫັນວ່າຖ້າຫາກວ່າແລ້ວສົມບູນນີ້ກໍຈະມີແສງສີເພີ່ມຂຶ້ນ ແຕ່ວ່າບາງບ່ອນເຮົາຈະເຫັນວ່າມີໄຟຢູ່ບ່ອນອາຄານ ບ່ອນຕຶກໂຕອັນນັ້ນເນາະທ່ານຜູ້ຊົມ. ເຮົາຈະເຫັນວ່ານີ້ແມ່ນເປັນບ່ອນທາງ ບ່ອນ ຊິຮ້ອງວ່າຈັ່ງໃດ ບ່ອນຫ້ອງການ ບ່ອນຂາຍໂຄງການນີ້ກໍວ່າໄດ້ເນາະ ເປັນຫ້ອງການ ແລະກໍຢູ່ທີ່ເບື້ອງຂວາມືນີ້ ທ່ານຜູ້ຊົມເຫັນເປັນໄຟສີແດງນີ້ແມ່ນວ່າ ເປັນເຂົາເຈົ້າຕົບແຕ່ງຢູ່ແລ້ວເນາະ ໃນຈຸດຊັ້ນໂຕນີ້ ແຕ່ວ່າສ່ວນຊັ້ນອື່ນໆນະ ຖືວ່າຍັງບໍ່ທັນໄດ້ສຳເລັດເທື່ອ. ນີ້ຖືວ່າຢູ່ໃນຂອບເຂດໂຊນຂອງທາງເຂດເສດຖະກິດພິເສດບຶງທາດຫຼວງ ກໍມີທັງໂຮງແຮມ ຄອນໂດມິນຽມຕ່າງໆ ຖືວ່າກະຄ່ອຍພັດທະນາຂຶ້ນໄປທ່ານຜູ້ຊົມ. ໂອ້ຍ ຄັນວ່າປຽບທຽບໃສ່ເນາະ ປຽບທຽບໃສ່ບໍ່ເຕັນ ບໍ່ສາມຫຼ່ຽມຄຳນີ້ ຕ່າງກັນຫຼາຍທ່ານຜູ້ຊົມ. ໃນເຂດນັ້ນນີ້ ໂອ້ຍເນາະ ພິລຶກພິໂລແທ້ໆ ເຂົາເຈົ້າສ້າງໄວ້ອີ່ຫຼີນີ້. ແຕ່ວ່າບຶງທາດຫຼວງນີ້ ກະເລື່ອງພື້ນຖານໂຄງລ່າງນີ້ຖືວ່າໂອເຄເນາະ ໄປໄດ້ດີ ໄປໄດ້ໄວ. ໂອເຄ ຫວັງວ່າອະນາຄົດອັນໃກ້ນີ້ຈະມີໂຄງການເກີດຂຶ້ນໃໝ່ໆ ແລ້ວແອດມິນເອງກໍຈະໄປອັບເດດໃຫ້ທ່ານຜູ້ຊົມເບິ່ງ. ເມື່ອກີ້ນີ້ກໍເປັນເຂດສວນອາຫານແຄມບຶງທ່ານຜູ້ຊົມ. ຕູວິວາ ຈະຢູ່ລວງໂລກ ຫຼືຢູ່ເປັນເຖົ້າຄ້ຳຟ້າ ຫຼືຄູ່ວິວາຫາບໍ່ພົບປາ ຊັງຄົນຫຼາຍໃຈ ຊັງຄົນຫຼາຍໃຈ ບໍ່ຮັກບໍ່ໃຄ່ ແລ້ວຢ່າລວງກັນ ແມ່ນບໍ່ຮັກແທ້ ຈົ່ງແກ້ໂສ້ສາຍສຳພັນ ໃຫ້ຄາຍຫ່ວງອອກຈາກກັນ ຕາບສິ້ນຊີວັນ ຢ່າພົບກັນເລີຍ. ດອກຈຳປານັ້ນຫຼື ໄດ້ຍິນແຕ່ຊື່ຍັງຫອມ ຫຼັບຕານຶກດົມດອມ ຍັງຫອມໄປຮອດຫົວໃຈ ຍ້ອນດວງຈຳປາເຈົ້າເປັນບຸບຜາມາລາຍິ່ງໃຫຍ່ ຄົນລາວທຸກຫົວໃຈ ໃຊ້ສື່ຄວາມໝາຍຕໍ່ກັນ. ຂອບໃຈທີ່ທ່ານເຂົ້າມາຮັບຊົມ. ຢ່າລືມເປັນກຳລັງໃຈໃຫ້ແອດມິນດ້ວຍການກົດ Subscribe.